ຄືວ່າຊິໄຫ້ລະ? ເປັນຫຍັງ? ເປັນຫຍັງຄືວ່າຊິໄຫ້? ບອກອ້າຍໄດ້ບໍ່? ກິນໄດ້ບໍ່ແບບນີ້? ໂອ້ ໝາກໃຫຍ່ເບິດເລີຍ. ກິນກັບປົ່ນກັບແຈ່ວແຊບບໍ່ໄດ້. ເບິ່ງຊິລອງ ຕົວນັ້ນໄດ້ແຊບ. ມາລອງບໍ່ຮູ້ເດ້ພີ່ນ້ອງ. ເວົ້າເປັນບໍ່ຄືນຳລາຍ ພີ່ນ້ອງ ນີ້. ຮູ້ສຶກວ່າແຊບ ບໍ່? ຄົນມັກດຶກ ໃຈ ໄດ້ ແບບນັ້ນແຫຼະ. ອັນນີ້ກໍບໍ່ແມ່ນເຄື່ອງຂອງຈຸອ້າຍດອກ ບໍ່ແມ່ນ ຂອງຜູ້ໃຫຍ່ໃຈບຸນ ທາງຝັ່ງໄທ. ແມ່ນ ແມ່ພິມ ຮູ້ຢູ່ບໍ່? ຮູ້. ໃຈເດີແມ່ພິມທີ່ສົງສານຫຼານ. ຊື້ໝີ່ຊື້ໄຂ່ມາໃຫ້ ກັບໄຂ່ມາໃຫ້ເດີ. ສາທຸ. ຂໍໃຫ້ແມ່ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ສາທຸ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະເດີນທາງມາໂມພີ່ນ້ອງນະ ນີ້ກະຄືນ້ຳສ້າງທີ່ບ່າວເຈັບໄດ້ຂຸດແຕ່ກ່ອນຫັ້ນນະ ແຕ່ດົນແລ້ວພີ່ນ້ອງເນາະ ກໍເລີຍບໍ່ໄດ້ມາຢາມແຕ່ດົນພີ່ນ້ອງເນາະ ເດືອນປາຍແລ້ວ ນັບແຕ່ໄປສົ່ງນ້ອງເຂົ້າຮຽນກັບບ່າວຝົນ ແລ້ວກະສຸດທ້າຍກະມາປິດຈອບຕົວນີ້ນີ້ ແລ້ວກະບໍ່ໄດ້ມາເລີຍນະ. ມື້ນີ້ກະເລີຍຕັ້ງໃຈມາຫານ້ອງ ຈູນ້ອງຄືເກົ່າ ມາຖາມມາໄຖ່ ມາເບິ່ງວ່າຊິເປັນແນວໃດພີ່ນ້ອງເນາະ. ເອົາຫົວນ້ຳຊິໄດ້ໄດ້ບໍ່? ມາ ສະບາຍດີນ້ອງໂມ. ສະບາຍດີ. ສະບາຍດີນ້ອງຄຳພອນ. ສະບາຍດີ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ນີ້ ບໍ່ມີແນວກິນບໍ່? ໂດຍ. ບາດນີ້ ໄຕ່ຕົ້ນ ຊ່ວງນີ້ຄືຮູ້ສຶກວ່າບໍ່ມີຄວາມສຸກເນາະ. ໂດຍ. ເວົ້າແຕ່ລະຄຳຮູ້ສຶກວ່ານ້ຳຕາກໍຊິໄຫຼແລ້ວພີ່ນ້ອງເອີຍ ເພາະວ່າເຮົາກໍບໍ່ໄດ້ມາຢາມດົນຫຼາຍພີ່ນ້ອງນະ. ແນວໃດເລື່ອງການຮ່ຳການຮຽນ ນ້ອງໄດ້ຮຽນຢູ່ບໍ່? ໂດຍ. ເອົ້າ ຄືວ່າຊິໄຫ້ລະ? ເປັນຫຍັງ? ເປັນຫຍັງຄືວ່າຊິໄຫ້? ບອກອ້າຍໄດ້ບໍ່? ບໍ່ ຄືວ່ານ້ຳຕາຢາກໄຫຼນະ. ເປັນຫຍັງ? ບໍ່ໄດ້ເປັນຫຍັງ. ນ້າສາວໄປໃສ? ນ້າສາວ ນ້າສາວໄປວຽກ. ໄປວຽກ. ໂດຍ. ນ້ອງໂມຮຽນຫ້ອງຫຍັງ? ລືມລະ. ປ.2. ປ.2 ນ້ອງໂມ. ຮະ? ໄດ້ຮຽນຢູ່ບໍ່? ເປັນຫຍັງຄືບໍ່ໄດ້ຮຽນ? ບອກອ້າຍໄດ້ບໍ່? ໄດ້. ເປັນຫຍັງ? ບໍ່ໄດ້ ທີ່ວ່າໄດ້ຮຽນແລ້ວ ເຂົາວ່າເສຍເງິນ ເຮົາກໍບໍ່ໄດ້ຮຽນແລ້ວ. ເສຍເງິນເທົ່າໃດ? 200,000 ຄູບອກ. ອ້າວ ຄືວ່າເສຍເງິນ 200,000? 200,000 ນະ ຄູບອກເນາະ. ຂ້ອຍອອກຕອນນັ້ນ. ໂອ້ ຍ້ອນອອກແລ້ວກໍມັນຕົກເນາະ. ໂດຍ. ແຕ່ວ່າຢາກຂຶ້ນຫ້ອງ ບໍ່ຢາກຮຽນຫ້ອງເກົ່າວ່າຊັ້ນ. ໂດຍ. ດຽວນີ້ສາຍແລ້ວ. ອ້າວ ຄືວ່າສາຍ? ສາຍ. ເປັນຫຍັງຄືວ່າສາຍ? ບໍ່ໄດ້ຮຽນແລ້ວເນາະ ມັນເຖິງ. ບໍ່ເປັນຫຍັງ ຫາກະເດືອນ 10 ນີ້ ເພາະວ່ານ້ອງເພິ່ນດ້ອຍໂອກາດວ່າຊັ້ນຊະ ເຮົາກໍບໍ່ໄດ້ໄປຫາ ມີແຕ່ໄປສົ່ງກັບບ່າວຝົນ ພໍດີໃຫ້ເຮົາກໍໄປສົ່ງຮອດຄູອາຈານ ແລ້ວຄູອາຈານກໍເຊັກຈຳນວນຊື່ ແຕ່ວ່າໃຫ້ບ່າວຝົນເອົາເງິນໃຫ້ຄ່າເທີມຫັ້ນແຫຼະ ແລ້ວກໍເຮົາກໍບໍ່ໄດ້ມາເລີຍເນາະ ປະມານນັ້ນພໍ່ພີ່ນ້ອງ. ໂອ້ ສະແດງວ່າບໍ່ໄດ້ຮຽນ. ມີໂອກາດຢາກຮຽນບໍ່? ມີ. 200,000 ມັນກໍບໍ່ແພງປານໃດນະ ຂະໜາດບາງທີບ່າວຝົນກັບອ້າຍວົງເພິ່ນຈັດການໃຫ້ ບໍ່ຍາກ. ຫິວແລ້ວບໍ່? ໂດຍ. ໄຕ່ຕົ້ນພີ່ນ້ອງນະ. ໂອ້ຍ ສະບາຍດີ ສະບາຍດີເດີ. ສະບາຍດີ ສະບາຍດີ. ອ້າຍວົງເດ? ອ້າຍວົງເພິ່ນ ຢູ່ເທິງ. ນ້ຳໃນໃຊ້ໄດ້ບໍ່? ໃຊ້ໄດ້. ນ້ຳໃສບໍ່ ຫຼືວ່າຂຸ່ນ? ໃສ່ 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 ລອງເປີດເບິ່ງ ເປີດນ້ຳໃຫ້ແດ່ ຢາກເບິ່ງນ້ຳນີ້ນະ ດົນແລ້ວບໍ່ໄດ້ອະ ບໍ່ຢາກຄັກ ບໍ່ຢາກຄັກປານໃດນະ ເພາະວ່າເຮົາບໍ່ມີງົບແລ້ວເດ້ ແມ່ນ ເຮົາກໍ ງົບນີ້ ບໍ່ເຮັດຝາກໍເຮັດເສົາກໍ ປາໂທ້ ແຮງເນາະ ນ້ຳແຮງ ປາ ນ້ຳມັນກໍໃສເຕີບເລີຍພີ່ນ້ອງ ອັນນີ້ນ້ຳຄອງ ຄອງແພັດນີ້ ເປັນຊັກເຄື່ອງ ຄົນນະ ໂອ້ ໄດ້ແລ້ວ ໄດ້ແລ້ວ ປິດ ປິດບັດນີ້ ເປືອງ ເປືອງໄຟ ເປືອງໄຟພີ່ນ້ອງນະ ບໍ່ມີເງິນເສຍຄ່າໄຟ ເດືອນກ່ອນເສຍເທົ່າໃດເນາະ ຄ່າໄຟ? ເດືອນກ່ອນ 28,000 28,000 ຮະ? ເຂົາຊິໃສ່ ໃສ່ ອໍ ອີຫຍັງຄືແພງ? ບໍ່ຮູ້ຄືກັນ ປາດໂທ້ ພີ່ນ້ອງເອີຍ ເດືອນຊາວປາຍພັນ ປົກກະຕິມັນບໍ່ຮອດ ຕູ້ເຢັນອີຫຍັງກໍບໍ່ມີນະ ໃຊ້ແຕ່ໄຟ ມີແຕ່ດອກໄຟ ແລ້ວກໍນ້ຳ ດອກໄຟນ້ອຍໆ ນີ້ສາມດອກ ແຮງກົກ ແຮງເຕັນ ສາມຫຼັງ ກໍຢ່າລະ ເອົາໄວ້ກໍແລ້ວແຕ່ ເຮົາກໍບໍ່ຮູ້ຫຍັງ ບໍ່ເວົ້າເຂົາ ຫິວເຂົ້າ ນ້ອງເພິ່ນວ່າຫິວເຂົ້າ ບໍ່ໄດ້ກິນເຂົ້າ ພີ່ນ້ອງເນາະ ໄປ ຄັນຊັ້ນຂຶ້ນເທິງເຮືອນຊັ້ນ ໄປ ໄປ ຊິເອົາເຄື່ອງມາມອບໃຫ້ ໄປ ນ້ອງເຂັມພອນເພິ່ນວ່າຫິວເຂົ້າ ພີ່ນ້ອງ ນ້ອງໂມຫິວບໍ່? ຫິວຄືກັນ ອ້າວ ຄືບໍ່ກິນເຂົ້າກິນນ້ຳ ບໍ່ມີແນວກິນເລີຍ? ໂດຍ ຕອນເຊົ້າເດ ຄືນ້ອງກິນຫຍັງ? ກິນໝາກແຂ້ງ ໝາກແຂ້ງ ຫຍັງໝາກແຂ້ງ? ຕະເລັດ ຕະເລັດ ຕະລາງມັນວ່າ ອໍ ອໍ ໃສ່ ໄປເອົາເບິ່ງ ນ້ອງເຂັມພອນ ໄປເບິ່ງບໍ່? ອັນນີ້ນີ້ ໃສ່ອ້າຍເບິ່ງ ປາດໂທ້ ດີແລ້ວຈຶ່ງມາຢາມນີ້ນີ້ ໂທ້ ພີ່ນ້ອງເອີຍ ກ້ອງບໍ່ຢາກແຈ້ງວ່າ ເອີ ນີ້ ເອີ້ນວ່າໝາກແຂ້ງວ່ານີ້ ພາສາເຮົາເອີ້ນວ່າຕະລອງ ໂດຍ ກິນໄດ້ບໍ່ແບບນີ້? ໝາກໃຫຍ່ເບິດເລີຍ ກິນກັບປົ່ນກັບແຈ່ວແຊບບໍ່ໄດ້ ເບິ່ງຊິລອງ ຕົວນັ້ນໄດ້ແຊບ ບໍ່ລອງບໍ່ຮູ້ເດ້ພີ່ນ້ອງ ເວົ້າເພິ່ນບໍ່ຄືນນະ ພີ່ນ້ອງ ນີ້ ຮູ້ສຶກວ່າແຊບ ບໍ່? ຄົນມັກດຶກ ອີ່ມຢູ່ບໍ່ກິນເຂົ້າ? ເຂົ້າ ເຂົ້າເບິດເລີຍ ເຂົ້າຈຸນ້ອງເບິດແລ້ວບໍ່ ທີ່ອ້າຍຊື້ໃຫ້? ເບິດ ເບິດແລ້ວ ກິນເຂົ້ານ້າສາວ ອ້າວ ນ້າສາວຢູ່ໃສອີກ? ນັ້ນແຫຼະ ໂອ້ ນ້າສາວເຮືອນຕ່າງຫັ້ນບໍ່? ໂອ້ ແຕ່ກໍຍັງດີຢູ່ພີ່ນ້ອງນະ ໂອເຄ ບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງເນາະ ມອບອັນນີ້ນະ ນີ້ ໄຂ່ ໄຂ່ກັບມາມ່າ ໄປຕົ້ມກິນເດີ ໂດຍ ເວລາຮັບເຄື່ອງຈາກຜູ້ໃຫຍ່ເຮັດແນວໃດ? ໃຈ ໂດຍ ແບບນັ້ນແຫຼະ ອັນນີ້ກໍບໍ່ແມ່ນເຄື່ອງຂອງຈຸອ້າຍດອກ ບໍ່ແມ່ນ ຂອງຜູ້ໃຫຍ່ໃຈບຸນ ທາງຝັ່ງໄທ ແມ່ນ ແມ່ພິມ ຮູ້ຢູ່ບໍ່? ຮູ້ ໂດຍ ເຄີຍເຫັນໜ້າບໍ່? ບໍ່ ຕອນໂທ ບໍ່ເຄີຍ ບໍ່ເຄີຍ ຕອນໂທກໍບໍ່ເຄີຍ ມີແຕ່ວ່າໃຫ້ນ້ອງໄປເຮັດກິນນີ້ແຫຼະ ແບ່ງກັນ ເຮັດແນວໃດກໍໄດ້ ແລ້ວມັນອີ່ມອີ່ຕົນເລີຍ ກິນນີ້ໆ ແຈ່ວກັບຜັກແຂງ ແຈ່ວກັບຜັກແຂງ ເຂົ້າ ເຂົ້າຕິດກົ້ນ ເບິດເລີຍ ເບິດທີ່ດີລໍ ຕິດກົ້ນກໍຕິດ ອ້າວ ບັດເຂົ້າເດ້ ມີອັນນີ້ກໍກິນໄດ້ ຕ່າງເຂົ້າກໍໄດ້ນີ້ ມາມ່າກັບໄຂ່ ໄປ ມີແຕ່ວ່າຈຸນ້ອງຂອບອົກຂອບໃຈເປັນບໍ່? ບອກວ່າຂອບໃຈຫຼາຍໆເດີແມ່ພິມທີ່ສົງສານລູກຫຼານ ທີ່ຊື້ໄຂ່ມາໃຫ້ ເວົ້າບໍ່? ຂອບໃຈເດີແມ່ພິມທີ່ສົງສານຫຼານ ຊື້ໝີ່ຊື້ໄຂ່ມາໃຫ້ ກັບໄຂ່ມາໃຫ້ເດີ ສາທຸ ຂໍໃຫ້ແມ່ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ພັດທະນາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ ເປັນຢູ່ໃດ ເປັນແລ້ວເດ້ ເປັນແຫຼະ ໂອເຄ ມີແຕ່ວ່າທາງທີມງານເຮົາກໍກັບຫັ້ນແຫຼະ ຄືອ້າຍກັບກ່ອນເດີ ມື້ໜ້າມື້ເນີຊິມາຢາມໃໝ່. ກັບກ່ອນ. ນ້ຳກໍໃຊ້ໄດ້ປົກກະຕິເນາະ. ໂດຍ. ລະມັດລະວັງໃນບ່ອນນ້ຳ. ແມ່ນ ຢ່າຊິໄປຍ່າງໄກເດີ. ເປີດແນວໃດຝາຍນ້ຳນີ້? ໃສ່ ໃສ່ ໂອ້ ຄິດວ່າໂຕ ຄິດວ່າໂຕນ້ຳ ຢ່າໄດ໋ ຊິຕົກໃຈຄິດວ່າ. ແຕ່ວ່າກໍດີຢ່າງໜຶ່ງນີ້ ດີກໍຄືຈຸນ້ອງນີ້ມີເຮືອນຊານຢູ່ແຫຼະ ເພາະວ່າມີພະອາຈານສົ່ງເງິນມາໃຫ້ຫັ້ນນະ ແລ້ວກໍທາງບ້ານກໍຊ່ອຍເຫຼືອນັ້ນແຫຼະ ເອົາເຫື່ອແຮງຂອງຕົວເອງມາຊ່ອຍ ບາດກໍຍັງດີໄດ້ເຮືອນນະ ຄັນບໍ່ມີເຮືອນ ໂອ້ຍ ບໍ່ຈັກຊິວ່າ ໄດ້ກໍໄດ້ໃໝ່ໆນີ້ ກ່ອນໜ້ານັ້ນກໍຢູ່ໃນນັ້ນຫັ້ນແຫຼະ. ໄຟໄໝ້ເຮືອນຫຼາຍເທື່ອ ນີ້ຈຸນ້ອງນະ ຈັກເທື່ອບໍ່ຝົນ? ປະມານສອງເທື່ອບໍ່? ສອງເທື່ອ ເທື່ອທຳອິດໄຟໄໝ້ ແລ້ວກໍໄປຢູ່ກະຕູບອີກ ສ່ຳຊາຊິຕັ້ງຕົວໄດ້ຫັ້ນນະ. ໄຟໄໝ້ອີກ ໄໝ້ຊ້ຳໄປຢູ່ແມ່ນບໍ່? ໄໝ້ຊ້ຳອີກ ພໍ່ແມ່ກໍເລີ່ມເລີຍທະຍອຍຈາກໄປເທື່ອລະຄົນ ເທື່ອລະຄົນ ກໍເຫຼືອແຕ່ລູກຫຼານນີ້ແຫຼະ ແມ່ນ ກັບນ້າສາວນັ້ນແຫຼະ ຢູ່ໃນນີ້ ເນາະ ມີຜູ້ໃຫຍ່ເພິ່ນເຮັດເຮືອນໃຫ້. ແມ່ນໆ ໂອເຄ ຈຸອ້າຍກັບກ່ອນເດີບັດນີ້. ໂດຍ. ເຫັນບໍ່? ໂດຍ. ບາຍບາຍ. ບາຍບາຍເດີບັດນີ້ ກັບມາແຕ່ເຮັດກິນເດີ ເຮັດເປັນຢູ່ບໍ່? ເປັນ. ເປັນ ໂດຍ ໄປບັດນີ້ ໃຫ້ນ້າສາວເຮັດ. ກັບເດີບັດນີ້ເດີ ກັບກ່ອນ ໂດຍ ບາຍບາຍ. ໄປ ບາດນີ້ກັບກ່ອນ ໄປ ບໍ່ວົງ ໄປ ກັບ ກັບ ກັບ. ລົງ ບາດນີ້ ເດີນທາງກັບບ້ານກ່ອນພີ່ນ້ອງເນາະ ເຮືອນຊານກໍໂອເຄ ໄປກັບກ່ອນເດີ. ຂອບໃຈເດີບ່າວເຈັດທີ່ມາຫາເຮົາ. ໂດຍ ໂດຍ ບໍ່ເປັນຫຍັງ ບາຍບາຍອ້າຍ. ບາຍບາຍ. ບາຍບາຍ ບໍ່ແມ່ນບາຍບາຍອ້າຍ ບາຍບາຍເນາະ ເຮົາກໍຫຼົງໆລືມໆ ພີ່ນ້ອງເນາະ ໄປ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ຈັ່ງໃດກໍຂອບຄຸນ ຂອບຄຸນແມ່ພິມເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນຕະຫຼອດມາເນາະ ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມານະ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ບາຍບາຍ.